ສະບາຍດີ ມື້ນີ້ມາພາສາວກ້ອຍມາ ສະບາຍດີ ສະບາຍດີ ສະຫວັດດີເດີທຸກຄົນ. ມື້ນີ້ສ່ຽວພາມາທ່ຽວ ພາມາເບິ່ງຫໍພິພິທະພັນເນາະ ພິພິທະພັນ ຊິໄດ້ເບິ່ງຄັ້ງແລກ ຊິໄດ້ເຫັນ ເຫັນແຕ່ເຂົາເຈົ້າຣີວິວ. ໄປ ໃກ້ຊິຮອດແລ້ວ ພາກັນຍ່າງຕາກແດດມາ ເຮົາຍ່າງມາ ແຕ່ວ່າໃຜຢາກຂີ່ລົດກໍຜູ້ໜຶ່ງ 50 ຕ່າງປະເທດກໍລາຄາຕ່າງ ລາຄາປີກເຂົາກໍຕ່າງ ຕ່າງປະເທດຈະແພງກ່ອນໜ້ອຍໜຶ່ງ. ເອີ ມາຍ່າງເອົາ ມັນກໍບໍ່ໄດ້ໄກນະ ໃກ້ໆໜຶ່ງ ແຕ່ມັນອາດຈະແດດໜ້ອຍໜຶ່ງ ມັນກໍໄດ້ເບິ່ງຄືໄກ. ຍ່າງອີກປະມານ 15 ນາທີກໍຮອດ ຈະເປັນນ້ຳແບບນີ້ ວິວແມ່ນ້ຳ. ເຂົ້າໄປເບິ່ງທາງໃນ ດຽວຖ່າຍທາງໃນໃຫ້ເບິ່ງເດີ. ໃກ້ຮອດແລ້ວ ອັນນີ້ເຂົາເຈົ້າຂີ່ລົດເນາະ ຊິປະມານນີ້ແຫຼະ. ຈຸເຮົາຍ່າງມາ ໃກ້ຊິຮອດແລ້ວ ອີກປະມານ 10 ນາທີກໍຮອດ. ນີ້ຈະເປັນຮອດທາງຂຶ້ນແລ້ວ ສາວກ້ອຍຍ່າງ ຍ່າງກ່ອນສາວກ້ອຍ. ໂປຣໂມດ ໂປຣໂມດຊ່ອງໃຫ້ສ່ຽວແດ່ເນາະ ຊ່ອງສ່ຽວມັນ ໄປອີ່ຕົນ ເອົາໂທລະສັບຖ່າຍ ບໍ່ໄດ້ຖ່າຍຕອນນະ ກະດົນແລ້ວເນາະ ຕັ້ງແຕ່ປີທີ່ແລ້ວ ມາເລີ່ມຖ່າຍໃໝ່ອີກທີໜຶ່ງເນາະ. ໄປສ່ຽວ ຮອດແລ້ວ. ຂະໜົມເຮົາຝາກໄວ້ລັອກເກີເດີ ເພິ່ນບໍ່ໃຫ້ກິນຂະໜົມຢູ່ໃນເດີ ພວກຂະໜົມເຮົາເກັບໄວ້ໄປຝາກໄວ້ລັອກເກີ. ສາວກ້ອຍວ່າ ປາດ ສຸດຍອດ. ສ່ວນຫຼາຍກໍຈະມີແຕ່ຕ່າງປະເທດ. ອັນນີ້ຈະເປັນຮູບປັ້ນຜູ້ເພິ່ນກໍ່ຕັ້ງກໍ່ສ້າງຫໍພິພິທະພັນລາວ. ອັນນີ້ກໍຈະເປັນອັນ ແຮງບັນດານໃຈຂອງເພິ່ນ ທີ່ເພິ່ນໄດ້ເຮັດ ໄດ້ສ້າງຫໍພິພິທະພັນ. ເພາະວ່າສາວໃຫຍ່ກໍເຮັດວຽກ ຍັງເຮັດວຽກ ແຕ່ວ່າກໍໄດ້. ນີ້ກໍຈະເປັນແບບພະເກົ່າແກ່ທີ່ວ່າເພິ່ນຄົ້ນພົບຢູ່ແມ່ນ້ຳ ຢູ່ອັນນັ້ນນະ ເພິ່ນໄດ້ຄົ້ນພົບແລ້ວເພິ່ນກໍເອົາມາໄວ້ໃສ່ໂຖແກ້ວໄວ້ ໃຫ້ນັກທ່ອງທ່ຽວໄດ້ມາຊົມ ໄດ້ມາກາບໄຫວ້ ໄດ້ມາຂໍພອນ. ມີແຕ່ພະເກົ່າໆ ຮູບເກົ່າໆເດ້. ອັນນີ້ກໍຍັງເປັນຄາບນ້ຳ ນ້ຳແບບວ່າເພິ່ນເອົາຂຶ້ນມາແຕ່ນ້ຳນະ ເພິ່ນຈົກຂຶ້ນມາແຕ່ນ້ຳ. ຜູ້ສາວສາວກ້ອຍກໍໄປຣີວິວອັນນັ້ນ. ກ້ອຍສ່ຽວ ຕື່ນເຕັ້ນບໍ່? ບາງຮູບກໍຍັງເຄິ່ງ ບາງຮູບກໍຍັງເຄິ່ງສຽນ. ເມືອງເກົ່າສຸວັນນະໂຄມຄຳ. ຍັງອີກເບື້ອງໜຶ່ງ ໄປເບື້ອງນັ້ນຈະເປັນແບບແກະສະຫຼັກ ແກະສະຫຼັກໄມ້. ເບື້ອງນີ້ກໍຈະເປັນໂຊນພະພຸດທະຮູບເກົ່າແກ່ ເພິ່ນຈະໃສ່ໂຖແກ້ວໄວ້. ສາວສະກ້ອຍມາແລ້ວ ໄປຂໍພອນນະບໍ່? ເຮົາຊິພາໄປໄຫວ້ພະ ໄປຂໍພອນ ໄຫວ້ພະຂໍພອນ. ໂຊນລຸ່ມ ໂຊນລຸ່ມຈະເປັນໂຊນແກະສະຫຼັກ. ໂຊນລຸ່ມຈະຂີ່ລິບກໍໄດ້ ຫຼືວ່າລົງບັນໄດເລື່ອນກໍໄດ້. ຢູ່ລຸ່ມກໍຈະມີນັກທ່ອງທ່ຽວຫຼາຍຄືກັນເດີ ຢູ່ລຸ່ມ. ຂີ່ລິບເອົາບໍ່ສ່ຽວ? ຈະເປັນບັນໄດເລື່ອນ ຈະເປັນຊັ້ນລຸ່ມ ຈະເປັນຊັ້ນໃຕ້ດິນ ຈະປະມານນີ້. ດຽວລົງໄປຮອດລຸ່ມແລ້ວຈະຖ່າຍອັນຄລິບອີກຄລິບໜຶ່ງ ສາວສະໄປ ສຽວ. ຈະເປັນຕົ້ນໄມ້ໃຫຍ່ ເພິ່ນເອົາມາແກະສະຫຼັກ ມີແຕ່ງານສີມືທັງນັ້ນ. ສາວສະກ້ອຍໄປຣີວິວເບື້ອງນັ້ນລະ ງາມ. ງານສີມື ງານແກະສະຫຼັກ. 罗米，过来我让你找一下，我很喜欢的。 ແຕ່ລະອັນກໍຈະມີຄວາມໝາຍ ຄວາມໝາຍອັນກ່ຽວກັບການດຳລົງຊີວິດຢູ່ກັບອັນສະໄໝແຕ່ກີ້ ແລະກໍສະໄໝປັດຈຸບັນ ຈະປະມານນີ້. ເປັນເຮືອນນ້ອຍ ເປັນອັນນີ້ເລີຍເດ້ ເພິ່ນແກະສະຫຼັກ ມີຄວາມໝາຍ ເປັນສັດ ເປັນເຮືອນ ເປັນສະໄໝບູຮານ ເພິ່ນຢູ່ ຢູ່ຜາ ຢູ່ພູ ຢູ່ຕາມປ່າຕາມເຂົາ. ງາມ ເປັນງານສີມື ມີແຕ່ງານສີມືລ້ວນໆເລີຍ. ເປັນເຮືອ. ແລ້ວກໍຈະມີພະພຸດທະຮູບ ແກະສະຫຼັກພະພຸດທະຮູບ. ໄປໂຊນເບື້ອງນັ້ນຕໍ່. ອັນນີ້ກໍຈະເປັນພະພຸດທະຮູບ ຄ້າຍໆຄືແບບ ເບິ່ງຄ້າຍໆຄືເຈົ້າແມ່ກວນອິມ ຫຼືວ່າອີ່ສັງຈັກຢ່າງ ເພິ່ນບໍ່ໄດ້ແປະຊື່ໄວ້ເນາະ. ເປັນໜອງບົວ ແລ້ວກໍມີປາ ໜ້າຈະເປັນເຈົ້າແມ່ກວນອິມ ຖ້າວ່າບໍ່ຜິດ. ອັນນີ້ກໍຈະເປັນແກະສະຫຼັກຊ້າງ ເປັນງານສີມື ງານປະນີດ. ກ້ອງສາວໃຫຍ່ອາດຊິບໍ່ແຈ້ງປານໃດ ແຕ່ວ່າມາເບິ່ງຕົວຈິງໂຄດງາມເລີຍ ງາມແຮງ. ເພິ່ນໄດ້ຂັດເງົາຄັກແນ່ເດ້ນີ້ ຂັດເງົາຄັກແນ່ ເພິ່ນແກະສະຫຼັກແລ້ວກໍຂັດເງົາພ້ອມ. ສວຍເນາະ ສວຍແຮງ. ແມ່ນ ປ້າຄືຊິແບບປານີດແຮງ ຄືຊິເກັ່ງແຮງ ແກະສະຫຼັກນີ້ ສີມືສຸດຍອດ ແບບສີມືນີ້ເນາະ ແບບຝີມືແບບ ປ້າ ດ ອັນນີ້ກໍຈະເປັນໂຕໜູ ແກະສະຫຼັກແບບປານີດແຮງ. ໂຕໜູ ນີ້ກໍມີ ໂຕໜູ ໂຕໜູມີ ໄມ້ ເປັນໄມ້ ຕົ້ນໄມ້ຕົ້ນດຽວ ຄືເຫັດ ບໍ່ໄດ້ ແມ່ນບໍ່? ບໍ່ໄດ້ເອົາໄມ້ມາປະຕິດປະຕໍ່ກັນ. ໂອ້ ເອົາໃຫຍ່ ເຂົາເອີ້ນຕົວອີ່ຫຍັງນີ້ນະ? ຊ່າງບັກ ຄ້າຍໆຄືໝູ ໝູປ່າ ໝູປ່າ. ສາວສະກ້ອຍເປັນແນວໃດ ສາວສະກ້ອຍ? ງາມແຮງ ຕື່ນເຕັ້ນທຸກຄົນ ຕື່ນເຕັ້ນ ໄດ້ມາເຫັນແບບດີໃຈ ວິຈິດ ມີແຕ່ງານວິຈິດງົດງາມຂະໜາດ. ຕົ້ນໄມ້ຕົ້ນດຽວ ແຕ່ວ່າມີ ມີຫຼາຍງານ ຫຼາຍອັນ ແບບມີທັງນົກ ມີທັງຫຍັງເນາະ. ສັດ ແມ່ນ ສັດ ມີຕົ້ນໄມ້ນຳ ມີສັດຫຼາຍ ຊະນິດແຮງອີ່ຫຼີ. ນີ້ໆ ເຂົາເຫັນ ນີ້ ນີ້ນະ ໜູບໍ ຫຼືກະຮອກ ຫຼືອີ່ຫຍັງ. ສັດກໍຕ້ອງຢູ່ໃນ ແມ່ນ ອັນນີ້ເພິ່ນກໍຈະວ່າຫ້າມຈັບ ຫ້າມແຕະຕ້ອງ ເບິ່ງໄດ້ ຖ່າຍຮູບໄດ້. ອັນນີ້ແກະສະຫຼັກໄມ້ດູ່ເນາະ ເພິ່ນຈະ ອັນນີ້ໄມ້ດູ່ ງາມແຮງ ງົດງາມອີ່ຫຼີ ເປັນຮູບຄົນ ຍັກກັບອັນພະເນາະ ພະກັບຍັກກັບອັນນັ້ນເນາະ. ແມ່ນ ມີແຂ້ວ ແມ່ນ ພະກັບຍັກ. ສວຍງາມ ຜົນງານໄມ້ດູ່ຈາກແຂວງວຽງຈັນ. ອັນນີ້ກໍຈະເປັນອັນແກະສະຫຼັກໝູ່ບ້ານແຫ່ງທຳເນາະ ກໍຈະມີພະພຸດທະຮູບ. ຈະເປັນໝູ່ບ້ານ. ແມ່ນ ຈະເປັນໝູ່ບ້ານເລີຍ ມີພະເພິ່ນໄດ້ຈຳສິນຢູ່ໃນນີ້ ຢູ່ໃນອັນໝູ່ບ້ານແຫ່ງທຳ. ໃຜໄດ້ມາທ່ຽວມາຊົມ ເຂົ້າມາໃນຖ່າຍຮູບໄດ້ ເພິ່ນອະນຸຍາດໃຫ້ຖ່າຍຮູບໄດ້ ຖ່າຍວິດີໂອໄດ້. ອັນນີ້ກໍຈະເປັນແກະສະຫຼັກພະພິຄະເນດ ເປັນງານພິຈິດຂະໜາດ. ເປັນຕົ້ນໄມ້ເດີທຸກຄົນ ພະພິຄະເນດ ເທບແຫ່ງປັນຍາ. ອັນນີ້ບໍ່ແນ່ໃຈວ່າເພິ່ນຊື່ວ່າທ້າວລືສີບໍ່ ຫຼືວ່າເພິ່ນໄດ້ຈຳສິນຢູ່ໃນນີ້ເນາະ. ອັນນີ້ກໍຈະເປັນເພິ່ນແກະສະຫຼັກໄມ້ຂ່າເນາະ ແກະສະຫຼັກເປັນໝູ່ບ້ານໃນຝັນ. ພິຈິດ ງາມ ງົດງາມຂະໜາດ. ເປັນໝູ່ບ້ານໃນຝັນ. ຈະເປັນຄ້າຍໆແບບຮາກໄມ້ ເຫງົາໄມ້ ເປັນເຫງົາເລີຍເດ້ ເຫງົາໄມ້ໃຫຍ່ ແກະສະຫຼັກເປັນໝູ່ບ້ານ. ອັນນີ້ເປັນໄມ້ຂ່າຄືກັນ ເພິ່ນເອົາໄມ້ຂ່າມາແກະສະຫຼັກຄືກັນ. ເສົາດິນ ບໍ່ຮູ້ວ່າເປັນເສົາດິນ ຫຼືວ່າເປັນພະພຸດເຮົາທຳມະດາ. ງານພິຈິດງົດງາມແຮງ. ເງົາໄມ້. ເປັນເຮືອນ. ຕອນນີ້ເຮົາກໍອອກມາແລ້ວທຸກຄົນ ຊິກັບແລ້ວ ຊິພາສາວສະກອຍໄປກິນນ້ຳ ແລ້ວ ກໍດີໃຈແຮງໄດ້ມາທ່ຽວ ເພື່ອນພາມາທ່ຽວ ພາມາເບິ່ງເນາະ. ແມ່ນ. ເຫັນແຕ່ໃນຮູບ ເຫັນແຕ່ໃນຄລິບນະ ເຫັນແຕ່ເຂົາເຈົ້າຣີວິວສວຍໆ ອັນນີ້ມາເຫັນຕົວຈິງແລ້ວເດີ. ງາມເນາະ ຕົວຈິງແຮງງາມ ຂະໜາດວ່າເຮົາຖ່າຍອັນ ນີ້ ແມ່ນ ຕົວຈິງນີ້ ກ້ອງຍັງງາມນະ ອະລັງການງາມຕາ. ຕົວຈິງແຮງແບບງາມທຸກຈຸດເລີຍ. ກັບກ່ອນເດີບັດນີ້ເດີ. ນີ້ເຮົາກໍຊິກັບແລ້ວ. ຝາກຕິດຕາມຊ່ອງສາວໃຫຍ່ສາວລາວແດ່ເດີ. ຝາກຕິດຕາມແດ່ເດີທຸກຄົນ. ບາຍບາຍ.